ວິທີຕັ້ງບັນຊີອອກຊື້ຮ້ານຄ້າງ່າຍໆດ້ວຍຕົວເອງ ບໍ່ຕ້ອງເຂົ້າທະນາຄານ. ລັອກອິນເຂົ້າແອັບ BCL One ແລ້ວກົດໄປທີ່ເມນູ OnePay. ຫຼັງຈາກນັ້ນກົດປຸ່ມສະໝັກ OnePay. ອ່ານລາຍລະອຽດ ແລະ ເງື່ອນໄຂຂໍ້ກຳນົດຕ່າງໆ ແລ້ວກົດປຸ່ມຕໍ່ໄປ. ຂັ້ນຕອນຕໍ່ໄປແມ່ນໃສ່ເລກຜູ້ແນະນຳ, ໃຫ້ໃສ່ 02348 ເດີ້ທຸກຄົນ. ໃສ່ເລກແນະນຳລີໄຊຈະອະນຸມັດໄວ ເພາະວ່າກວດຟອມມື້ຕໍ່ມື້ເລີຍ. ຕໍ່ມາກໍແມ່ນເລືອກທີ່ຕັ້ງຂອງຮ້ານເຮົາເນາະ ວ່າຮ້ານເຮົາຕັ້ງຢູ່ໃສ. ຮ້ານລີໄຊແມ່ນຕັ້ງຢູ່ນະຄອນຫຼວງວຽງຈັນເນາະ ເມືອງຈັນທະບູລີ ບ້ານທົ່ງຂັນຄຳ. ໃກ້ເຫັນລະ ເຫັນແລ້ວ. ຫຼັງຈາກນັ້ນກໍຈະໃຫ້ເລືອກສາຂາເນາະ, ໃຫ້ທຸກຄົນເລື່ອນຊ່ອງສາຂາ 090 ສາຂານະຄອນຫຼວງເດີ້. ບໍ່ວ່າຈະຢູ່ນະຄອນຫຼວງ ຫຼືວ່າຢູ່ຕ່າງແຂວງ ກໍສາມາດໃສ່ລະຫັດ 090 ໄດ້ທົ່ວປະເທດເລີຍ. ຫຼັງຈາກນັ້ນກໍເລືອກບັນຊີທີ່ເຮົາຈະໃຊ້ເປັນບັນຊີຮ້ານ. ຂັ້ນຕອນຕໍ່ໄປກໍຈະເປັນການຕັ້ງຊື່ຮ້ານເນາະ. ເຮົາກໍໃສ່ຊື່ຮ້ານຂອງເຮົາໄດ້ເລີຍ. ບໍ່ວ່າຮ້ານເຮົາຈະເປັນຮ້ານທີ່ຂາຍໜ້າຮ້ານ ຫຼືວ່າຈະເປັນຮ້ານຂາຍອອນລາຍ ມີສະເພາະເພຈ ກໍສາມາດຕັ້ງໄດ້ເດີ້. ຫຼັງຈາກໃສ່ຊື່ຮ້ານແລ້ວ ເຮົາກໍກົດປຸ່ມຕໍ່ໄປ, ກໍຈະໃຫ້ເຮົາປະກອບຮູບຮ້ານໃສ່. ເຮົາກໍໃສ່ເປັນຮູບສິນຄ້າກັບຮູບຮ້ານຄ້າຂອງເຮົາເນາະ. ຮູບບໍ່ກ່ຽວຂ້ອງແບບນີ້ຫ້າມເອົາມາໃສ່ເດີ້ທຸກຄົນ. ຫຼັງຈາກໃສ່ຮູບລຽບຮ້ອຍ ກົດປຸ່ມຕໍ່ໄປ ໄດ້ເລກສະໝັກ ກໍຖືວ່າສຳເລັດ. ພຽງແຕ່ລໍຖ້າອະນຸມັດ ກໍໄດ້ບັນຊີອອກຊື້ຮ້ານຄ້າແລ້ວ.